ຄະລຳບໍ່ໄດ້ກໍບໍ່ຮູ້ແນວຊິເວົ້າ. ຄັນວ່າເພິ່ນຄະລຳບໍ່ໄດ້ ເຮົາກໍຍອມນຳເພິ່ນແຫຼະ ເຮົາກໍສຸດຄວາມທີ່ໃຫ້ລາວດີນີ້ແຫຼະ ຫາໝົດທຸກສິ່ງທຸກຢ່າງທີ່ ເງິນປົວບໍ່ມີ. ອັນນີ້ກໍຊິແມ່ນແບບວ່ານ້າບ່າວເພິ່ນຫາໃຫ້ ກໍບໍ່ໄດ້ເສຍຫຍັງດອກ. ເປີດພາບມາກະມາພົບມາພໍ້ກັບບ່າວບຸນຊົງຄືເກົ່າພີ່ນ້ອງ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດທຸກຜູ້ທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈ ບໍ່ວ່າພາຍໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຊົງຄືເກົ່າເນາະ. ມື້ນີ້ກະບ່າວບຸນຊົງກະພານ້ອງດາວກັບນ້ອງໄວໄປເອົາຮາກຢາມາຝາກໃຫ້ທາງລຸງເລີມເພິ່ນ ທີ່ວ່າເຈັບປອດນີ້ແຫຼະ. ບ່າວບຸນຊົງກະໄປເອົາພຸ້ນແຫຼະ ເມືອງເຊໂປນ. ຕອນນີ້ກະຮອດເມືອງເຊໂປນທີ່ຮຽບຮ້ອຍ ກະໄປເອົາຮາກຢາທາງເຮືອນນ້າບ່າວຂອງບ່າວບຸນຊົງ. ອັນນີ້ກະຢູ່ຕະຫຼາດແລ້ວ ຊື້ເຂົ້າຈີ່ປາເຕ້ໃຫ້ນ້ອງໄຊ ເພິ່ນຢາກກິນຕັ້ງແຕ່ດົນແລ້ວ ຊື້ມາຝາກເພິ່ນຕັ້ງແຕ່ຢູ່ວຽງພຸ້ນລະ. ເພິ່ນຢາກ ແຕ່ວ່າບ່າວບຸນຄົງບໍ່ມີເວລາຊິຊື້. ນີ້ ພາໄວຊື້ເສື້ອກັນໜາວ ເພິ່ນວ່າໜາວ ບໍ່ມີເສື້ອນຸ່ງ ແລ້ວເຮົາຊື້. ເອົາ ສະບາຍດີປ້າລຸງໂລດເດີ ສະບາຍດີ. ມາກັບນ້ອງດາວ ໄປ ເຮົາກະກຽມຊິໄປເອົາຮາກຢາກ່ອນ ໄປເອົາຮາກຢາແລ້ວກະເມືອໄປ ຢູ່ພຸ້ນແຫຼະ ເຮືອນນ້າບ່າວພຸ້ນແຫຼະ. ໄປ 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 ມັນ ຈັກໜ້ອຍນ້ອງໄຊຊິຮ້າຍເຮົາ. ໄປ ເອົາ ກະຊິລຸ້ນເບິ່ງວ່າມີຫຼືບໍ່ຮາກຢາເນາະພີ່ນ້ອງ. ມາບັດນີ້ກະເອົາຮາກຢາໃຫ້ທາງລຸງເລີມເພິ່ນ ທີ່ເກີດເຈັບຕອນນັ້ນແຫຼະ ເອົາຮາກຢາພື້ນເມືອງ. ອັນນີ້ກະເອົາຮຽບຮ້ອຍແລ້ວ ໄປກັບນ້ອງດາວ. ເອົາ ສະບາຍດີເດີນ້ອງດາວ. ນັ້ນກະແມ່ນນ້າສາວຂອງບ່າວບຸນຄົງນີ້ແຫຼະ. ນີ້ແມ່ນນ້າບ່າວເນາະ ນ້າບ່າວທີ່ເພິ່ນມາຢູ່ເຮືອນບ່າວບຸນຄົງຕອນນັ້ນແຫຼະ ໄປແກ່ມີຫຍັງກໍຂຶ້ນເຮືອນໃໝ່ເນາະ. ນີ້ແຫຼະ ທ້າຍເພິ່ນເຫັນນີ້ ຮາກຢາປົວ ນີ້ ເຂົາມີແຕ່ຖົງຮາກຢາເບິດ ນີ້ ຮາກຢາເພິ່ນໝົດ ຫຼາຍຊະນິດ ເພິ່ນຫາຮາກຢາປົວແບບວ່າປົວຕັບປົວຫຍັງກໍໄດ້ເນາະ ນະບ່າວ ພວກເປັນປະດົງ ໂດຍ ພວກມົດລູກ ພວກ ຫຼາຍເພິ່ນປົວ ພວກໃສ່ລົງຫຳ ພວກອັນນີ້ ໂດຍ ໃສ່ລົງຫຳກໍປົວໄດ້ໝົດເນາະ ໄດ້ ພວກເປັນໂລກ ໂດຍ ໂລກ ພວກເປັນໂລກ ເປັນຫຍັງ ໂດຍ ແມ່ນ ບໍ່ ລາວເປັນດົນແລ້ວ ຕາມນີ້ລາວປົວຫຼາຍຊະນິດ ລາວປົວຮາກຢາ ນີ້ກະຊິໃຫ້ລອງລຸງເລີມກິນລອງເບິ່ງ ມັນຕ້ອງມີຄະລຳແດ່. ເສຍແຕ່ວ່າແບບເຮົາຊື້ແພຊື້ຫຍັງນີ້ແຫຼະ ແບບວ່າເຮົາໃສ່ຂາຍລາວຫັ້ນແຫຼະ ຊື້ແພຊື້ທຽນ. ນີ້ກໍມາອີກນີ້ ຮາກຢາອີກ ກຳລັງອັກເສບນີ້ ໂດຍ ເຫັນບໍ່ ເຮັດໃຫ້ເຂົາ ເປັນເປົ່າ ມື້ນີ້ແຫຼະເຂົາຊິມາເອົາ ຕົວມາກຳລັງ ໂດຍ ໄຂ້ແນ່ແລ້ວ ບາດດີແລ້ວ ເປັນໂຕນີ້ແຫຼະ ໂດຍ ນີ້ແຫຼະ ຕົວມາກຳລັງ ໂດຍ ມີຫຼາຍຢ່າງ ເພິ່ນກໍປົວຫຼາຍຄົນ ປົວສະເພາະແຖວເມືອງເຊໂປນນີ້ແມ່ນເພິ່ນໝົດ ປົວແບບນີ້ກໍແມ່ນໝົດ ນີ້ເພິ່ນເອົາໄປເປົ່າ ໄປເປົ່າເລີຍລະ ນີ້ແມ່ນໝົດ ນີ້ຫຼາຍ ເພິ່ນຫາ ໂອ້ ຢູ່ພຸ້ນກໍຍັງມີຮາກຢາພຸ້ນ ເພິ່ນກໍຫາ ໂດຍ ມື້ແລງເຂົາມາເອົາ ໂຕນີ້ກໍມື້ແລງເຂົາມາເອົາ ໂດຍ ປົວໝາກໄຂ່ຫຼັງເລີຍ ໂດຍ ໝາກໄຂ່ຫຼັງອັນບວມ ໝາກໄຂ່ຫຼັງອັກເສບນີ້ ອັກເສບໝາກໄຂ່ຫຼັງນີ້ບວມ ໂດຍ ນີ້ໂຕນີ້ ບໍ່ໄດ້ອາບນ້ຳຈັກເລີຍ ມື້ບໍ່ໄດ້ໄຫ້ບໍ່ໄດ້ຫຍັງ ເຂົ້າບໍ່ໄດ້ກິນ ມາເມື່ອວານ ນີ້ ວຽກເພິ່ນກໍແບບນີ້ແຫຼະ ຫາຮັກຢາ ບໍ່ໄດ້ຢູ່ບໍ່ໄດ້ເຊົາເພິ່ນກະ ແຕ່ລະມື້ກະ ຊິລອງເບິ່ງໃຫ້ເພິ່ນກິນເບິ່ງ ລຸງເລີມເພິ່ນກິນເບິ່ງ ຄັນມັນຖືກແລ້ວກໍດີ ແຕ່ວ່າກໍຕ້ອງຄລຳໄດ້ ກິນແນວຫວານບໍ່ໄດ້ ແລ້ວກໍເຫຼົ້າເບຍແຮງໃກ້ແລ້ວຕົວນັ້ນນະ. ໂອ້ຍ ອື່ນໃຄແນ່ ໂດຍ ເຮົາປົວຕັບຫຼາຍ ໂດຍ ມັນຈັກຊະນິດ ແຕ່ວ່າແຕ່ລະຊະນິດ ແມ່ນເບິດ ໂດຍ ພວກປົວຕັບ ແມ່ນໝົດນີ້ ແມ່ນໝົດ ປະຊຸມນຳກັນໝົດບໍ່ ຫຼືວ່າ ປະຊຸມແລ້ວ ຕົວນັ້ນປະຊຸມເຂົາກໍ ໂດຍ ຕົວນີ້ນີ້ຂຸດໃນຫົວໂພນ ໂດຍ ບໍ່ມີໃນຫົວໂພນກໍບໍ່ໄດ້ເອົາຕົວນີ້ ອໍ ແຕ່ຕົວນີ້ໄດ້ຍາກ ໂດຍ ເຫັນວ່າມັນໜ້ອຍ ຕົວນີ້ນີ້ໄດ້ຫຼາຍ ໂດຍ. ພວກກະເພາະ ພວກກະເພາະ ໂດຍ ເພິ່ນດີ ໂຕເປັນຕັບຕອນນັ້ນກໍດີໝົດແລ້ວເນາະ ແມ່ນບໍ່? ພວກກະເພາະ ພວກກິນເຂົ້າແຊບ ໂດຍ ກິນເຂົ້າບໍ່ແຊບ ຕົວນີ້ປະສົມກັບພວກກະເພາະ ໂດຍ ກະເພາະກໍແມ່ນປົວໝົດເນາະ ໂດຍ. ຕອນນັ້ນກະ ຕອນຂຶ້ນເຮືອນ ທາງບ່າວບຸນຄົງກັບເພິ່ນນີ້ແຫຼະ ມາ ມາແກ້ເຄາະແກ້ຫຍັງນີ້ແຫຼະ ຂຶ້ນເຮືອນ ຜູກຄໍຕົວແຂນນີ້ຫຍັງ ເພິ່ນກະເປັນນ້າບ່າວຂອງບ່າວບຸນຄົງນີ້ແຫຼະ. ວຽກເພິ່ນແຕ່ລະມື້ກໍແບບນີ້ແຫຼະ ຫາຮັກຢາຮັກຫຍັງນີ້ແຫຼະ. ເປັນຈັ່ງໃດ ຕີນມັນຫຍັງກະດີແລ້ວເຈົ້າ ວ່າຕອນນັ້ນວ່າຕີນໄຂ່ ວ່ານະບ່າວ ໄຂ່ ເຈົ້າວ່າຕີນໄຂ່ຕອນນັ້ນດີແລ້ວບໍ່? ເຊົາແລ້ວ ໂດຍ ເຊົາແຕ່ດົນ ພໍ່ແມ່ຢາກໄດ້ພາເຂົ້າ ໂດຍ ພໍ່ແມ່ຢາກໄດ້ພາເຂົ້າແລ້ວກໍຈ້ຳເດ້ ຈ້ຳແລ້ວກໍດີ ໂດຍ ນັ້ນແຫຼະຮີດຄອງເຮົາ ແບບເຮົາຖືກໍແບບນີ້ແຫຼະ ສ່ວນຫຼາຍກໍຊິເປັນພະຍາດແດ່ ສ່ວນຫຼາຍກໍມັນເປັນທາງເຮົາຕາບໍ່ເຫັນແນ່ນອນວ່າ ຖ້າເປັນນຳພະຍາດນີ້ກໍບໍ່ຕ້ອງອັນນັ້ນ ລາວກໍຊິປົວແບບຮັກຢາມາຫຍັງນີ້ແຫຼະ. ໂອ້ ຕົວນີ້ກໍ ປົວວາງຊື່ ຢູ່ບ້ານເກນຕີນີ້ເດ້ ໂດຍ ແຕ່ວ່າເຈັບໄປຊັ້ນກໍເຈັບຕົວນີ້ ສອດມາທາງພີ້ ໂດຍ ສອດນຳກະຕົ້ມກະໂຕ ມາຫາຂ້ອຍເພິ່ນວ່າ ອ້າວ ຄືວ່າດີແລ້ວ ເພິ່ນວ່າ ໂດຍ ຍັງບໍ່ເຊົາເຈັບເລີຍມາຫາເຈົ້າ ໂດຍ ເມື່ອເຊົາເຈັບແລ້ວ ອ້າວ ເຊົາເຈັບກໍມາຢູ່ນຳຂ້ອຍນີ້ແຫຼະ ເພິ່ນວ່າ ໂດຍ ກະອັນນີ້ເດ້ ອາຍໃຈນັ້ນແຫຼະ ໂດຍ ອາຍເມຍຫຳນັ້ນແຫຼະເປັນ ໂດຍ ເພິ່ນກໍປົວທຸກຊະນິດນີ້ແຫຼະ ພະຍາດແບບວ່າໃນໂລກນີ້ແຫຼະ ເປັນໂລກເປັນຫຍັງນີ້ ປົວໝົດ ນັບແຕ່ມົດລູກອີ່ຫຍັງນີ້ແຫຼະ. ຮັກຢາຕົວນັ້ນດີມັນຍັງ ໂດຍ ພວກນັ້ນ ພວກອັນເຈັບຫຼັງເຈັບແອວແລ້ວ ໂດຍ ພວກກະເພາະນັ້ນແຫຼະ ແມ່ນເນາະ ພວກກະເພາະ ອັນນີ້ກະ ຜູ້ຍິງຜູ້ໜຶ່ງ ໄກ່ນັ້ນມີແຕ່ຜູ້ຊາຍ. ໂດຍ. ໂອ້ໂຫ ເປັນຕັບ. ໂຕເປັນຕັບ ໂຕຕອນຂ້ອຍໄປເອົາຢາຕອນນັ້ນກະດີແລ້ວລາວບໍ່? ໃຜ? ໂຕເຈົ້າເວົ້າຢູ່ໃສເກາະ? ເດ້ ຢູ່ຫວຽດ ໄກ່ຫວຽດຫັ້ນເດ້ ເຈົ້າເວົ້າ. ເອີ ໂຕລາວ ດີແລ້ວ ດີແລ້ວ. ເອີ ໂດຍ. ດີແລ້ວຜູ້ນັ້ນ ແລ້ວກໍຜູ້ຍິງ ໂດຍ ອີກມາເອົາ. ໂດຍ. ນີ້ຢູ່ບ້ານນັ້ນ ວິດບ້ານດົງ ຫຼືບ້ານເຊປີ ເຫັນບໍ່? ໂດຍ. ມັນແມ່ນບ້ານສະແລວເພິ່ນ. ໂດຍ. ຕອນນັ້ນກໍດີແລ້ວ. ເອີ ດີແລ້ວ ມັນກິນ ໂດຍ ລາວກິນ 10 ກວ່າມື້ໜຶ່ງໄດ້ລາວກິນ. ໂດຍ ລາວກໍມາປົງຄົມປົງຄາຍແລ້ວ ລາວດີແລ້ວ. ແບບວ່າພະຍາດແບບວ່າເປັນໜິ້ວເປັນຫຍັງປົວໄດ້ຄືກັນບໍ່? ນີ້ ໜິ້ວກໍໄດ້. ໂດຍ ໜິ້ວກໍປົວກັນ. ໂດຍ. ໜິ້ວຫັ້ນຂ້ອຍບໍ່ແມ່ນແນວນີ້ ໜິ້ວ. ໂດຍ. ໜິ້ວທົ່ງບີຫັ້ນ ໂອ້ຍ ຂ້ອຍຫາຍາກ ໜິ້ວທົ່ງບີ. ໂດຍ. ໜິ້ວທົ່ງບີຫັ້ນມີ ແຕ່ວ່າໜິ້ວອັນນີ້ ໜິ້ວມາຂະລັງເຮົານີ້ ໜິ້ວອັນນີ້ເຈີ ຂ້ອຍປູກກ່ອນ. ໂດຍ. ປູກເອົາ ໂຕແນວປູກເອົາ ໂຕມາຂະລັງ. ໂດຍ. ໜິ້ວທົ່ງບີນັ້ນ ໄປຫາພຸ້ນແຖວປ່າມັນຍາກອັນນັ້ນ ໂອ້ຍ. ໂດຍ. ຊ່ຳຊິໄດ້ ຫາໝົດມື້ລະຮອດຮອດ ບໍ່ຢາກມີ ບໍ່ເຫັນໄດ້ເພິ່ນເດ້ ຍາກເດ້. ໂດຍ. ມີແຕ່ສອງຊະນິດນີ້. ໂຕປົວຕັບນີ້ຫຼາຍໆເນາະ ຫຼາຍຊະນິດເນາະ. ໂອ້ ປະສົມ ປົວຕັບ ຫຼາຍນີ້ ຍາກເດ້ໝໍ. ຈັກອີຫຍັງອີຢາແລ້ວນີ້ 11 ຊະນິດພຸ້ນໃດ໋. ໂດຍ ເອົາຄັກໆແລ້ວປະສົມໝົດ. ໂດຍ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ພຸ້ນ 11 ຊະນິດພຸ້ນ. ມັດ ຍັງຊິຫາຢາກ ພຸ້ນເດ້. ໂດຍ ຊະນິດໜຶ່ງຍັງຕາກຢູ່. ໂດຍ. ນີ້ເດ້ ໂຕນີ້ກໍແມ່ນແຫຼະ ປະສົມເຂົ້າກັນ. ໂດຍ. ນີ້ເປັນບ່ອນທີ່ເພິ່ນເຮັດນີ້ແຫຼະ ໝົດມື້ວັນນີ້ແຫຼະ ພັກຜ່ອນແຕ່ກິນເຂົ້ານີ້ແຫຼະເພິ່ນກະ. ປົວກະເອົາແຕ່ບຸນດອກເຫັນ. ໂດຍ. ເອົາແຕ່ບຸນ ເອົາແຕ່ບຸນແຕ່ຄຸນ ຜູ້ມັນຖືກກະສາທຸຫັ້ນນະ. ໂດຍ. ເອົາແຕ່ບຸນແຕ່ຄຸນ ເຮົາກໍບໍ່ໄດ້ວ່າດອກ ແມ່ນແຫຼະ ວ່າກັນຈັ່ງຊັ້ນຈັ່ງຊີ້. ແມ່ນແຫຼະ. ເອີ ແລ້ວແຕ່ ແບບວ່າມັນຖືກກັບພະຍາດແດ່ນະ ພະຍາດແດ່. ຄັນວ່າຖືກພະຍາດແລ້ວກໍມັນດີ. ພະຍາດອັນອື່ນ ເຮົາກໍປົວອັນອື່ນ ມັນກໍບໍ່ໄດ້ເນາະ ເນາະ. ໂອ້ ບໍ່ໄດ້ແລ້ວ. ໂດຍ ມັນກໍໄປຄົນລະຢ່າງ. ໂດຍ. ສົມມຸດກະເພາະເຈົ້າກໍປົວໜ້ອຍໜຶ່ງ. ແມ່ນ. ຕັບເຈົ້າກໍປົວໜ້ອຍໜຶ່ງ. ໂດຍ ມົດລູກກໍປົວໜ້ອຍໜຶ່ງ ອັນນັ້ນໃສ່ລົງຫ້ຳກໍປົວໜ້ອຍໜຶ່ງ ຫັ້ນເດ້ ມັນຊິໄປຄືກັນເບິດ. ໂດຍ. ຫາກຢາແຕ່ລະຊະນິດມັນຊິຕ່າງກັນ. ນີ້ສະເພາະນີ້ຊະນິດດຽວເດ້ ນີ້ປົວຕັບເດ້ສະເພາະນີ້. ໂດຍ. ໂຕນັ້ນພຸ້ນປົວໝາກຂະລັງ ໂຕນີ້ໝາກຂະລັງ. ໂດຍ. ໂຕໝາກຂະລັງ ນີ້ໝາກຂະລັງ ງ່າຍແນ່ໂຕນັ້ນ. ນີ້ໝາກຂະລັງ. ໝາກຂະລັງບວມໄດ໋ໂຕນັ້ນນະ ບໍ່ແມ່ນໜິ້ວ. ໂດຍ ບໍ່ແມ່ນເປັນໜິ້ວໝາກຂະລັງເດ້ ເປັນໜິ້ວໝາກຂະລັງນັ້ນໂພນ ຂ້ອຍປູກຫວານຕົນຕ່າງຫາກ. ໂດຍ. ພວກແຕ່ບ້ານອັນນັ້ນເດ້ກິນ ໂອ້ຍ ພາກລົງເຫັນ ບ້ານໄປຊັ້ນແຫຼະ ເຂົາດີເດ້ ໝາກຂະລັງ. ໂດຍ. ເຂົາເປັນຫຼາຍປີ ເຂົາກໍປູກໄວ້ ໜິ້ວທົ່ງບີມັນຫາຍາກ ໜິ້ວທົ່ງບີ. ໂດຍ. ບໍ່ຢາກມີຕົວນັ້ນ ແຕ່ວ່າໄດ້ໜິ້ວທົ່ງບີປູກໄດ້. ເອົາແຕ່ບຸນແຫຼະ ປົວໃຜກະ ມື້ນີ້ກະໄປຫາອີກບໍ່? ໄປຫາຫາງໃໝ່ບໍ່? ຫຼືວ່າພັກຜ່ອນກ່ອນມື້ນີ້? ເອີ ຜ່ອນກ່ອນ. ໂດຍ. ເອົາແຕ່ບຸນປົວ ຜູ້ໃດ ຂ້ອຍບໍ່ໄດ້ຂາຍໃດ໋. ຍັງມີອີກ ແບບວ່າເພິ່ນສັ່ງມາວ່ານະບໍ່? ເອີ ມີຫັ້ນແຫຼະ. ໂດຍ. ຕອນແລງເຈົ້າໜ້າທີ່ສອງຄົນເຂົາຊິມາເອົາ. ໂດຍ ມາເອົາຕົວນັ້ນເດ້. ໂຕ ໝາກຂະລັງບວມ ໝາກຂະລັງບວມນີ້. ເອີ. ໂດຍ. ກັບຕັບນີ້ເຂົາຊິມາເອົາມື້ແລງ. ໂດຍ. ເຂົາດີແລ້ວ ແຕ່ເຂົາຍັງມາກິນຕື່ມຊື່ໆ ເຂົາຍັງມາເອົາຕື່ມຊື່ໆ. ໂດຍ. ເອີ ເຂົາດີແລ້ວ ຕັບ ພວກບ້ານນາບໍ່ນີ້ເປັນຕັບ. ໂດຍ. ອັນນີ້ພວກອັນໝາກຂະລັງບວມ ພວກບ້ານນັ້ນ ມັນຈີນີ້. ໂດຍ. ພວກບ້ານມັນຈີ. ຫຼາຍຊະນິດຢາລາວ. ຜູ້ເອົາແຕ່ບຸນ ຂ້ອຍບໍ່ໄດ້ຂາຍດອກ ຜູ້ໃດອັນມາຫາຢູ່ເຮືອນຢູ່ຊານດອກ. ໂດຍ ແມ່ນແຫຼະ. ຫາໃຫ້ເຂົາ ດີບໍ່ດີກະເອົາແຕ່ບຸນເອົາແຕ່ຄຸນວ່າຊັ້ນຊະ ຜູ້ຖືກກະ. ໂດຍ. ເອີ ດີກະສາທຸຫັ້ນນະ ຄວາມຂາຍມັນບໍ່ຄືຜູ້ອື່ນໃດ. ໂດຍ. ເຫັນບໍ່ ເຂົາເວົ້າອີກະ ອີກາຊະມາຢູ່ບ້ານແດນສະຫວັນ ດີບໍ່ດີກໍເອົາ 10 ລ້ານຫັ້ນນະ. ໂດຍ. ປາໂທ້ ລາວດີບໍ່ດີກໍລາວເອົາໂລດ 10 ລ້ານ. ອັນນີ້ກໍຄືນ້າບ່າວວ່າ ຕັ້ງຂາຍກັບ ມີແຕ່ເຫຼົ້າເນາະ ເຫຼົ້າຕຸກໜຶ່ງ ແລ້ວກໍແພຫຍັງນີ້ແຫຼະ. ຮຽນ ແພສິ້ນເທົ່ານັ້ນແຫຼະ ສິ້ນ ເງິນ 500,000 ເງິນກະ 500,000. ຄັນວ່າມັນດີກະຕ່າງອີກຫັ້ນນະ. ມັນບໍ່ດີແລ້ວກະ ເພິ່ນກໍບໍ່ໄດ້ເອົາຈັກຢ່າງນະ. ບໍ່ໄດ້ເອົາ ກົວເອົາບຸນເອົາຄຸນນຳ. ໂດຍ ກົວຄົນ ບາງຄົນນີ້ກະ ເຮົາເອົານີ້ກະເສຍເງິນເລີຍເດ້ ດີບໍ່ດີກໍຢ່າແລ້ວເນາະ. ບາງຄົນ ດຽວນີ້ຫັ້ນນະ ເຫັນວ່າຢູ່ ເຂົາເວົ້າຫຼາຍຄົນເດ້. ໂດຍ ດີບໍ່ດີກໍເອົາ ຄົມຂາຍ ບາງຄົນ ຫ້ວຍ ເຈົ້າດີບໍ່ດີກໍເອົາໂລດເດ້. ໂດຍ ຄົມຂາຍ ຂາຍໜ້ອຍນະ ເຂົາເອົາໂລດເດ້. ໂດຍ 4-5 ແສນ ຫຼືວ່າ 7-8 ແສນ ຫຼືວ່າເປັນລ້ານໂລດເດ້ ເຂົາເອົາເດ້. ໂດຍ ຂ້ອຍບໍ່ ບໍ່ ນັ້ນນະ ຖືກກັນຫຼາຍຄົນຢູ່ ເຂົາຖືກກັນ ເຂົານີ້ ຈັ່ງມາປົງຄົບປົງຂາຍ ຈັ່ງອັນນັ້ນ ກວດຄືນເຂົາດູ ຂ້ອຍມີໂຕຕັດເດ້ນີ້ເດ້. ໂດຍ ໂຕນີ້ມີໂຕຕັດ ໂຕເປັນຕັບນີ້. ໂດຍ ຖ້າວ່າດີແລ້ວຈັ່ງກວດ ຖ້າວ່າປົກກະຕິແລ້ວມັນຈະມາເອົາໂຕຕັດ. ໂດຍ ແນວນັ້ນເດ້ ມັນມີສອງເທື່ອເອົາເນາະ. ໂດຍ ເອົາໂຕຕັດ ເຈົ້າຊິກິນຫຍັງກໍກິນບັດນີ້ ເອົາໂຕຕັດແລ້ວ ຄັນໝົດນີ້ ເຮົາກິນຈັກເດືອນໝົດ? ອີງຕາມພະຍາດຜູ້ເປັນເດ້. ໂດຍ ຜູ້ເປັນດົນ ຜູ້ເປັນບໍ່ດົນ ຜູ້ແຮງ ຜູ້ບໍ່ແຮງ. ແຕ່ວ່າຂ້ອຍເຮັດໃຫ້ບໍ່ໄດ້ຫຼຸດຫ້າມັດ ຂ້ອຍເຮັດໃຫ້ເຂົາ ຄັນ ໂດຍ ເຂົາຫາກໍເປັນປະມານເດືອນໜຶ່ງ ຫຼືວ່າ 2 ເດືອນ ກິນນີ້ປະມານຫ້າມັດແລ້ວກໍດີແລ້ວບໍ່? ປະມານຫ້າມັດມັນກໍຖືກແລ້ວ ຄັນວ່າ ໂດຍ ຜູ້ຫາກໍເປັນນະ. ໂດຍ ຜູ້ເປັນດົນແລ້ວກໍເກົ້າມັດ 10 ມັດພຸ້ນແຫຼະ ນັ້ນນະ ແຕ່ລະເທື່ອເຄີຍໃຫ້ເຂົາແນວນັ້ນ 11 ມັດສູງສຸດແຫຼະ. ໂດຍ ເຮັດໃຫ້ເຂົາດີ ຖ້າວ່າໄປກວດຄືນລະ ຖ້າວ່າດີ ຖ້າວ່າມັນຖືກແລ້ວກະ ອັນນັ້ນ ມາເອົາໂຕຕັດ ບາດນີ້ ມາປົງຂາຍເລີຍ. ໂດຍ ເອົາໂຕຕັດແລ້ວກໍແລ້ວ ແຕ່ເບື້ອງຕົ້ນທີ່ທຳອິດໃຫ້ເຈົ້າຄະລຳກ່ອນ ແຕ່ວ່າບັດເຈົ້າເອົາໂຕຕັດແລ້ວ ເຈົ້າຈະກິນຫຍັງກໍກິນ ບາດນີ້ໃຫ້ຄະລຳແຕ່ເຫຼົ້າກັບເບຍຊະກ່ອນ. ໂດຍ ປະມານ 3 ເດືອນ ໃຫ້ຄະລຳກ່ອນ ເຫຼົ້າເບຍ ແມ່ນ ອັນນັ້ນເຈົ້າກິນໂລດ ບາດນີ້ຈະກິນຫຍັງກໍກິນ. ໂຕເປັນຕັບນີ້ ໂຕເປັນຕັບ ບໍ່ມີຢ້ານອີກ ຢ້ານວ່າມັນຟື້ນມາ. ໂດຍ ໂດຍ ຖ້າວ່າເອົາໂຕຕັດແລ້ວ ໂດຍ ມັນມີໂຕຕັດແລ້ວ ໂຕຕັບນີ້ ໂຕປົວ ໂດຍ ປົວແນວອື່ນບໍ່ມີໂຕຕັບ ອັນໂຕປົວ ມາ ອັນຕັບ ໂຕນັ້ນນະ ອັນໂຕນັ້ນນະ ມີໂຕຕັບອື່ນໃດ ໂຕເປັນປອດນີ້ເດ້ ໄດ້ບໍ່? ໂຕເປັນປອດນີ້ແບບວ່າ ຊ່ວງເຮົາກິນນີ້ຄະລຳກ່ອນບໍ່? ຄະລຳແລ້ວ ແຕ່ວ່າຄັນດີເດ້ ດີ ແບບວ່າເຮົາເວົ້າເລື່ອງແບບຢາສູບມັນຍັງ ຄັນດີສູບ ຍັງສູບໄດ້ບໍ່? ເພິ່ນແບບວ່າ ໃຫ້ຄະລຳແດ່ນະ ຢາສູບ. ໂດຍ ແຕ່ວ່າຄັນມັນດີດົນແລ້ວກໍດີ ສູບໄດ້. ໂດຍ ໄດ້ດອກ ປົວປອດນີ້ ອັນນີ້ກໍມີສາມສີ່ຊະນິດພຸ້ນໃດ ເຫັນອັນນີ້. ໂດຍ ມັນແນວດຽວເດ້ນີ້ ຄື ນີ້ມັນມີແຕ່ສາມອັນນີ້ ນີ້ ໂດຍ ນີ້ເຫັນບໍ່? ໂດຍ ນີ້ຊະນິດໜຶ່ງ ອັນນີ້ຊະນິດໜຶ່ງ. ໂດຍ ບໍ່ແມ່ນຢາຄືກັນເດ້ ນີ້ໝໍນີ້ ນີ້ ນີ້ເຫັນບໍ່? ໂດຍ ມີແຕ່ສາມອັນນັ້ນ ໝໍນີ້. ໂດຍ ນີ້ ນີ້ກໍຊະນິດໜຶ່ງ. ໂດຍ ນີ້ ນີ້ກໍແນວໜຶ່ງ ອັນນີ້. ໂດຍ ມັນກໍສາມສີ່ຊະນິດ ຫ້າຊະນິດ ຫ້າຊະນິດເນາະ ນີ້ເນາະ. ໂດຍ ຫ້າຊະນິດພຸ້ນໃດຫັ້ນ. ນີ້ມີແຕ່ວ່າລອງໃຫ້ເພິ່ນກິນ ໃຫ້ລອງເບິ່ງ ກິນແລ້ວກໍ ອັນນັ້ນຊິເອົາອີກ ຄືຂ້ອຍວ່າແຫຼະ ໃຫ້ຄະລຳນີ້ແຫຼະ ຄັນວ່າເພິ່ນຄະລຳໄດ້ກໍຄະລຳ ຄະລຳບໍ່ໄດ້ກໍເຮົາກໍຍອມຄືກັນແຫຼະເນາະ. ຄືນ້າບ່າວກໍຫາແບບວ່າ ບໍ່ແມ່ນວ່າຜູ້ດຽວນະ ແບບຖືກນະ ຄືບ່າວບຸນຄົງກໍເຄີຍເຫັນຢູ່ ເພິ່ນປົວກໍດີນະ ຕອນນັ້ນກໍຢູ່ວິລະກໍດີແລ້ວ ລາວກໍຍັງຊິເອົາອີກບໍ່? ເອົາຕອນນັ້ນ ບໍ່ ຢານີ້ຄືລາວຊິມາປູກຂາຍ. ໂດຍ ແຕ່ວ່າລາວເອົາຕອນນັ້ນ ເອົາແບບ ເອົາເມືອກິນໃຫ້ມັນດີເນາະ. ໂດຍ ລາວຢາກກິນໃຫ້ມັນດີຕື່ມຫັ້ນນະ. ໂດຍ ດີແລ້ວ ດີແລ້ວ ລາວຢາກກິນຕື່ມອີກ. ໂດຍ ນັ້ນກໍລາວກໍເປັນປອດຄືກັນແຫຼະ ແບບຄືລຸງນີ້ແຫຼະ. ໂອ້ຍ ລາວເປັນຫຼາຍປີ ລາວເປັນຫຼາຍປີແລ້ວນັ້ນ ລາວ 3 ປີ ຄົນແບບວ່າຄົນເຖົ້າໆແດ່ ເມື່ອຍລາວປົວແລ້ວ ໄປສະຫວັນໄປທີ່ ລາວໄດ້ຍິນກັບບ່າວບຸນຄົງນີ້ແຫຼະບອກວ່າ ທາງນ້າບ່າວເຮົາວ່າມີຮາກຢາມີຫຍັງຮາກໄມ້ ແຕ່ວ່າລາວກໍລອງກິນເບິ່ງວ່າຖືກບໍ່ຖືກ ເຮົາກໍຍັງບໍ່ຮູ້ຄືກັນ ຖ້າວ່າມັນຖືກກັບພະຍາດເຈົ້າມັນກໍດີຫັ້ນນະ ບໍ່ແມ່ນວ່າກິນແລ້ວມັນດີເລີຍ ບໍ່ແມ່ນ ລາວກໍແບບວ່າຫາແບບນີ້ແຫຼະ. ນີ້ກໍຊິລອງເບິ່ງ ໃຫ້ລຸງເລີ່ມກິນເບິ່ງ ຄັນມັນຖືກນີ້ກໍ ໂອ້ ບຸນແຫຼະ. ນີ້ກໍແມ່ນຮາກຢາເພິ່ນນີ້ແຫຼະ ພຸ້ນ ຮອດຢູ່ພຸ້ນແຫຼະເພິ່ນ ຮາກຢາໝົດແຫຼະຫັ້ນ. ເມືອຈັກໜ້ອຍກັນ. ນີ້ ທີນີ້ເພິ່ນກໍຕາກຮາກຢາແລ້ວ ນີ້. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມ ແລະ ເປັນກຳລັງໃຈໃຫ້ຂອງຊ່ອງບ່າວບຸນຄົງເນາະ ໝົດສູ່ຜູ້ສູ່ຄົນ. ສຳລັບຄລິບນີ້ກັບຄຳວ່າສະບາຍດີເດີ.